ທ່ານຜູ້ຊົມ, ສວນສາທາລະນະຕົງຫູ ໄຂ່ມຸກແຫ່ງອູ່ຮ່ານ ເປັນໜອງນ້ຳທີ່ໃຫຍ່ທີ່ສຸດໃນປະເທດຈີນ ແລະ ໄດ້ຖືກຮອງຮັບເປັນແຫຼ່ງທ່ອງທ່ຽວທີ່ສຳຄັນແຫ່ງຊາດຈີນໃນປີ 1982. ສວນສາທາລະນະຕົງຫູຖືກຂະໜານນາມວ່າເປັນໄຂ່ມຸກແຫ່ງນະຄອນອູ່ຮັນ, ມີເນື້ອທີ່ດິນບໍລິເວນນ້ຳກວມ 330,000 ກິໂລຕາແມັດ, ເທົ່າກັບເດີ່ນເຕະບານທີ່ມີມາດຕະຖານ 4,622 ແຫ່ງ. ໜອງນ້ຳຕົງຫູເປັນໜອງໜຶ່ງໃນຈຳນວນ 166 ໜອງ ຢູ່ນະຄອນອູ່ຮັນ, ທັງເປັນໜອງນ້ຳໃນຕົວເມືອງທີ່ໃຫຍ່ທີ່ສຸດໃນປະເທດຈີນ. ທ່ານນາງ ຊຸນ ລີ ຜູ້ບັນຍາຍປະຈຳຢູ່ສວນສາທາລະນະຕົງຫູ ໄດ້ບອກວ່າ, ທ່ານ ສີຈິ້ນຜິງ ໄດ້ກ່າວວ່າ ພູຂຽວນ້ຳໃສກໍແມ່ນພູເງິນພູຄຳ. ໂດຍສວນແຫ່ງນີ້ຢູ່ນະຄອນອູ່ຮັນ, ການຄົມມະນາຄົມສະດວກຫຼາຍ, ສາມາດຂີ່ລົດໄຟໃຕ້ດິນ ຫຼື ຂີ່ລົດເມກໍໄປຮອດໄປເຖິງ, ມີບ່ອນຈອດລົດເປັນຈຳນວນໝື່ນຄັນ. ໃນປີ 1982 ສວນແຫ່ງນີ້ຖືກຮັບຮອງເປັນແຫຼ່ງທ່ອງທ່ຽວທີ່ສຳຄັນແຫ່ງຊາດຈີນ. ມາຮອດປັດຈຸບັນ, ສວນແຫ່ງນີ້ເປັນສວນດິນບໍລິເວນນ້ຳລະດັບຊາດ ແລະ ແຫຼ່ງທ່ອງທ່ຽວລະດັບ 5A ຂອງຈີນ. ສວນແຫ່ງນີ້ມີເນື້ອທີ່ 81,680 ກິໂລຕາແມັດ, ໂດຍແບ່ງເຂດທ່ອງທ່ຽວອອກເປັນສີ່ເຂດຫຼັກ ແລະ ຍ່ອຍອີກຫຼາຍແຫ່ງ, ເຊິ່ງມີປະຊາຊົນອາໄສຢູ່ 100,000 ຫາ 120,000 ກວ່າຄົນ. ຢູ່ສວນແຫ່ງນີ້ຍັງມີຫໍສູທຽນຖາຍ ຫຼື ຫໍເທິງຟ້າ ທີ່ບັນດານັກທ່ອງທ່ຽວໄດ້ທ່ຽວຊົມການສະແດງສິລະປະທີ່ເປັນມູນເຊື້ອ ແລະ ຂຶ້ນໄປເທິງຈອມຫໍຄອຍ ກໍສາມາດແນມເຫັນທິວທັດອ້ອມຮອບສວນແຫ່ງນີ້ຢ່າງງົດງາມ. ເຈົ້າທ່ານຜູ້ຊົມ, ພວກເຮົາມາສວນສາທາລະນະຕົງຫູ ຖືວ່າເປັນສວນສາທາລະນະທີ່ມີໜອງນ້ຳຂະໜາດໃຫຍ່ຢູ່ນະຄອນອູ່ຮັນ ແລະ ກຳລັງຢູ່ບ່ອນນີ້ແມ່ນຫໍທີ່ສາມາດຈູທຽນຫາຍ ຖືວ່າເປັນຫໍສາມາດເບິ່ງທິວທັດທຳມະຊາດ ແລະ ພວກເຮົາເຊື່ອວ່າປະຊາຊົນຂອງຈີນ ຫຼືວ່ານັກທ່ອງທ່ຽວທີ່ມາທ່ຽວຊົມທີ່ນີ້ ຈະໄດ້ຮັບອາກາດທີ່ບໍລິສຸດຜຸດຜ່ອງ ດັ່ງທີ່ພວກເຮົາກໍໄດ້ຮັບປັດຈຸບັນນີ້. ພວກເຮົາຈະພາບັນດາທ່ານໄປຊົມນຳກັນຕື່ມອີກສຳລັບສວນສາທາລະນະຕົງຫູນີ້. ສວນສາທາລະນະຕົງຫູກາຍເປັນໄຂ່ມຸກແຫ່ງນະຄອນອູ່ຮັນ, ໃກ້ໃຈກາງເມືອງ, ມີສະພາບແວດລ້ອມທີ່ດີ. ປັດຈຸບັນສວນສາທາລະນະແບ່ງອອກເປັນສີ່ສ່ວນຫຼັກ, ມີທາງຍ່າງ 105 ກິໂລແມັດ. ໂດຍມື້ນີ້ສື່ມວນຊົນລາວໄດ້ຂີ່ລົດໄຟຟ້າເລາະ, ແຕ່ຖ້າຈະໃຫ້ທ່ຽວຊົມທົ່ວສວນໄດ້ຕ້ອງໃຊ້ເວລາ 4 ຫາ 5 ຊົ່ວໂມງ. ສວນແຫ່ງນີ້ມີຄວາມປອດໄພສູງ ແລະ ໃຫ້ມວນຊົນເຂົ້າຊົມສ່ວນໃຫຍ່ໂດຍບໍ່ເສຍຄ່າ, ມີພຽງສວນດອກໄມ້ສອງແຫ່ງທີ່ເກັບຄ່າບໍລິການ.